ມັນຊິສວຍ. ກຳລັງຊິຕຽມໂຕລົງໃສ່ບາດຈ້າ. ນີ້ຕຽມໂຕຊິໄປຖວາຍພະພີ່ນ້ອງ ເຂົ້າພັນສາເປັນທີ່ ໄປເອົາລົງວັດກັນພີ່ນ້ອງ. ວັນນີ້ວັນດີວັນເຂົ້າພັນສາ. ຈັກໜ້ອຍອາບນ້ຳຈັ່ງຊິລົງນຳຫຼັງນະ. ນີ້ມີຄົບແລ້ວພີ່ນ້ອງ ມີທັງນົມ ຂະໜົມ ນ້ຳດື່ມ ນ້ຳຢາດ ມີດອກໄມ້ ມີໝາກໄມ້. ອັນນີ້ຄືຜ້າບ່ຽງ. ສະບາຍດີພີ່ນ້ອງ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ. ມາພໍ້ກັນອີກແລ້ວກັບຊ່ອງບ່າວວົງ ກຳລັງຕຽມໂຕຊິລົງໄປວັດພີ່ນ້ອງ ແຕ່ວ່າອາວກັບອາເພິ່ນເອົາເຄື່ອງທີ່ຈະໄປຖວາຍໃຫ້ພະນະລົງໄປກ່ອນລະພີ່ນ້ອງ ເພາະວ່າເພິ່ນກໍເປັນຜູ້ນຳພາ ນຳສວດ ນຳສູດມົນນັ້ນລະພີ່ນ້ອງ. ເພິ່ນກໍເລີຍລົງໄປກ່ອນ ໄປຕຽມອຸປະກອນຕ່າງໆນານາ ແລ້ວກໍບ່າວວົງກໍຍັງຖ້ານ້ອງສາວກຳລັງແຕ່ງໂຕຢູ່ ແຕ່ງໂຕ ກໍບໍ່ແປກເດ້ ພີ່ນ້ອງ ຜູ້ຍິງເຂົາເຈົ້າຢາກແຕ່ງໂຕດົນພໍສົມຄວນ ບໍ່ວ່າຊິເປັນຜູ້ເຖົ້າຜູ້ແກ່ ໄວລຸ້ນ ແຕ່ງໂຕຄ່ອນຂ້າງຈະດົນພໍສົມຄວນພີ່ນ້ອງ. ມື້ນີ້ກໍເປັນວັນສິນໃຫຍ່ ຫຼືວ່າວັນເຂົ້າພັນສານັ້ນເອງພີ່ນ້ອງ. ປີໜຶ່ງມີຄັ້ງໜຶ່ງເດ້ ເຂົ້າພັນສາອອກພັນສາປີລະເທື່ອ ເອີຍ ປີໜຶ່ງ ແມ່ນລະ ປີລະເທື່ອພີ່ນ້ອງ. ໂອເຄພີ່ນ້ອງ ດຽວຖ້ານ້ອງສາວລະຊິໄດ້ເດີນທາງໄປວັດ ດຽວໄປພໍ້ກັນຢູ່ວັດເດີພີ່ນ້ອງ. ມາຮອດວັດແລ້ວພີ່ນ້ອງ. ອັນນີ້ຄືພາບບັນຍາກາດພາຍໃນວັດບ້ານແກ້ງໂດນ ບ້ານຈັດສັນພີ່ນ້ອງ ຄຸ້ມແກ້ງໂດນ ເພາະວ່າຢູ່ບ້ານນີ້ມັນມີຫຼາຍຄຸ້ມຫຼາຍບ້ານພີ່ນ້ອງ. ຢາກຄືຄ້າຍໆບ້ານອຳມາລາ ເພາະວ່າມັນມີຫຼາຍຄຸ້ມ ແຕ່ວ່າມີຫຼາຍບ້ານ ແຕ່ວ່າຄຸ້ມດຽວກັນ. ນີ້ຖືວ່າຫຼາຍເດ້ພີ່ນ້ອງ ເພາະວ່າເປັນວັນສິນໃຫຍ່ ຫຼືວ່າວັນເຂົ້າພັນສານັ້ນເອງ ຊາວບ້ານກໍຊິລົງມາຫຼາຍ. ອັນນີ້ຖືວ່າຫຼາຍພີ່ນ້ອງ ເພາະວ່າຢູ່ໝູ່ບ້ານຄຸ້ມນີ້ ປະຊາກອນ ຫຼືວ່າເຮືອນຂອງປະຊາຊົນກໍບໍ່ຄ່ອຍຫຼາຍ ປະມານ 30 ກວ່າຫຼັງຄາ ຫຼືວ່າ 40 ຫຼືວ່າບໍ່ຮອດ. ອັນນີ້ບ່າວວົງກໍບໍ່ແນ່ໃຈ ເພາະວ່າມັນຢູ່ກະແຈກກະຈາຍຢູ່. ນີ້ກຳລັງເຂົ້າສູ່ພິທີແລ້ວພີ່ນ້ອງ ດຽວ ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ອິມິນາ ສະກາເລນະ ຕັງ ພຸດທັງ ອະພິປູຊະຍາມະ. ອິມິນາ ສະກາເລນະ ຕັງ ທຳມັງ ອະພິປູຊະຍາມະ. ອິມິນາ ສະກາເລນະ ຕັງ ສັງຄັງ ອະພິປູຊະຍາມະ. ວັນທາມິ ພັນເຕ ເຈຕິຍັງ ສັບພັງ ສັບພະທາທາເນ ສຸປະຕິດຖິຕັງ ສາລີລິກະທາຕຸ ມະຫາໂພທິ ສະກາລັງ ສັດທາ ກາຍະສາ ວາຈາສາ ມະນະສາ ເທວະ ວັນທາມິ ເຕ ຕະຖາຄະເຕ ສະຍາເນ ອາສາເນ ສະມະເນ ຈາປິ ສັບພະທາ. ອຸກາສະ ວັນທາມິ ພັນເຕ ສັບພັງ ອະປະລາທັງ ຂະມະ ມິ ພັນເຕ ມະຍາ ກະຕັງ ປຸນຍັງ ຕານິ ອະ ທິຕາພັງ ຕານິນາ ກະຕັງ ປຸນຍັງ ໄມຫັງ ຈາຕາຕາພັງ ສາທຸ ສາທຸ ໄປຊິໄປຕັ້ງ ສາ ທຸ ອະນຸໂມທາມິ ວັນທາມິ ພັນເຕ. ສາທຸ ມະຍັງ ພັນເຕ ວິສຸງ ວິສຸງ ລັກຂະນະທາຍະ ຕິສະລະເນນະ ສະຫະ ປັນຈະສີລານິ ຍາຈາມະ. ທຸຕິຍຳປີ ມະຍັງ ພັນເຕ ວິສຸງ ວິສຸງ ລັກຂະນະທາຍະ ຕິສະລະເນນະ ສະຫະ ປັນຈະສີລານິ ຍາຈາມະ. ຕຸລາຊີຕິສະຫັດສະທຳມະສານຸພາເວນະ ຕິສະກັດຈະຍານຸພາເວນະ ສີນາສາວະໂກ ສິລິວັດໂທ ນັງ ລາພັງ ໂສຕິ ພະກະຍັງ ສຸຂັງ ພະລັງ ສິລິ ຈະ ອາຍຸ ຈະ ວັນໂນ ຈະ ໂພຄັງ ຈະ ວຸດທິ ຈະ ຍະສະວະ ສະຕະວັດສະ ຈະ ອາຍຸ ຈະ ຊີວະ ສິດທິ ພະວັນຕຸ ເຕ. ອະຣະຫະໂຕ ສຳມາສຳພຸດທັດສະ ສາທຸ ສາທຸ. ຂອງກິນຂອງທານ ຂອງໝູ່ຂ້ານ້ອຍທັງຫຼາຍ ອັນມີຫຼາຍບໍ່ໜ້ອຍ ຝູງຂ້ານ້ອຍບໍ່ໄດ້ຄິດແຈກຈ່ອຍ ແລະ ເມົາມົວ ຍໍໃສ່ຫົວທານທອດ ຈິດໃຈກ້ຽງປອດເຫຼື້ອມໃສດີ. ຂໍແກ່ພະນາງທໍລະນີຈຳຈື່ ຈົດຊື່ໄວ້ທຸກຄົນ ຜູ້ທີ່ມາໂມທະນາທານ ທັງຍິງ ແລະ ຊາຍ ໃນວັນຄັ້ງນີ້ ສຸທິນນັງ ວັດຕະເມທານັງ ອາສາວັກຂະຍະວະຫັງ ນິບພານະ ອະສັງຄະຕັງໂຫຕຸ ທຸຕິຍຳປີ ຕະຕິຍຳປີ ສຸທິນນັງ ວັດຕະເມທານັງ ອາສາວັກຂະຍະວະຫັງ ນິບພານະ ອະສັງຄະຕັງໂຫຕຸ ສາທຸ ສາທຸ. ຂອງກິນຂອງທານ ຂອງພວກຂ້ານ້ອຍທັງຫຼາຍ ໄດ້ໃຫ້ດີແລ້ວ ຂໍຈົ່ງເປັນວັດຖຸທານ ອັນບໍລິສຸດ ເຖິງຄວາມສິ້ນໄປ ແຫ່ງອາສາວະເຄື່ອງດອງ ແລະ ສັນດານ ຂໍເຖິງພະນິລະພານ ຍານານາປະການ ໃນເວລາມື້ນີ້ ຖ້າຮັບແລ້ວ ຂໍຈົ່ງກັບມາບ້ານເຮືອນ ຢູ່ຖິ່ນຖານພູມເນົາ ບ່ອນພັກເຊົາຂອງພວກເຈົ້າ. ຖ້າຕົກທຸກ ກໍຂໍໃຫ້ພົ້ນຈາກທຸກ, ຖ້າເຖິງສຸກ ກໍຂໍໃຫ້ສຸກຍິ່ງໆຂຶ້ນໄປ ຕາບຕໍ່ເທົ່າ ເຂົ້າສູ່ພະນິລະພານ ໃນອະນາຄົດການ ພາຍພາກຂ້າງໜ້ານັ້ນເທີນ. ສາທຸ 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 ອະນຸໂມທາມິ. ເອົາບາດກັບອັນນີ້ ໃນກອງບຸນເຂົ້າມາເລີຍ. ຍັງໄດ້ຜົນໃຫຍ່ ຍັງບໍ່ແລ້ວເດ້. ເອົາມາຢູ່ ຖວາຍຕົວ ສິດເຂົ້າທັງຫຼາຍ ຢາກເຈີສິດເຂົ້າ ວັດໃໝ່ທີ່ໃດ ເອົາມາຫາໜ້ອຍ. ຖ້າຢາກເຈີ ເອົາມາຫາໜ້ອຍນະ ສິດເຂົ້າ. ນະ ຖວາຍຕໍ່ເນາະ. ອິມານິ ມະຍັງ ພັນເຕ ອິມັງ ອັດຖະປັດຕະຈີວະລານິ ສັດຖະເຖຫິຍາເທມະ ອິມັງ ມັນຈັງ ພິນໂພພິນທັງ ອາທະນານັງ ໂພຊະນະພາຊະນັງ ຄັນຕິຫູຫາກັງ ລຸກຂາທັນດັງ ຫັນຕຸ ອັນຈະຍັນຕັງ ກາລັນຕະເລ ສັງວະລິຕຸງ ວະທຳເມ ກາເຍນະ ວາຈານະ ວະເຈຕະສະວາ ສັງເຄ ກຸກະມັງ ປະກະຕັງ ມະຍະຍັງ ສັງໂຄ ປະຕິຄັນຫານຕຸ ອັນຈະຍັນຕັງ ກາລັນຕະເລ ສັງວະລິຕຸງ ວະສັງເຄ ພຸດທິພຸດຕາ ຍາຕິກາວົງສາ ປູຍາການະ ນະບ່າວແລະນະສາວ ອ້າຍແລະເອື້ອຍ ນ້ອງຍິງນ້ອງຊາຍ ຫຼານຍິງຫຼານຊາຍ ລູກຍິງລູກຊາຍ ເຈົ້າກຳນາຍເວນ ມີພະອິນພະພົມ ພະຍົມມະບານ ທ້າວຈະຕຸໂລກະບານທັງສີ່ ພະພູມເຈົ້າທີ່ ຜູ້ຖວາຍປັດໄຈສີ່ ກໍລະນີ ພະເພິ່ງພະພາຍ ຕະຫຼອດສັບພະສັດທັງຫຼາຍ ທຸກທົ່ວໜ້າ ຜູ້ທີ່ຈາກໂລກນີ້ໄປສູ່ໂລກໜ້າ ກໍຂໍໃຫ້ມາອະນຸໂມທະນາ ຮັບເອົາກຸສົນຜົນບຸນນຳພວກຂ້າພະເຈົ້າ ທີ່ໄດ້ບຳເພັນມາແດ່ນີ້ ໃນເວລາມື້ນີ້ ຂໍໃຫ້ພວກທ່ານຈົ່ງມາຮັບເອົາວັດຖຸສິ່ງຂອງ ເຂົ້າຂອງເງິນທອງ ເຂົ້ານ້ຳຕຳປາ ເຂົ້າປາອາຫານ ນານາປະການ ທີ່ພວກຂ້າພະເຈົ້າໄດ້ອຸທິດໄປແລ້ວນັ້ນ ໃນເວລາມື້ນີ້ ຖ້າຮັບແລ້ວ ຂໍໃຫ້ພວກທ່ານຈົ່ງກັບເມືອບ້ານເຮືອນ ຢູ່ຖິ່ນຖານພູມເນົາ ບ່ອນພັກເຊົາຂອງເຈົ້າ ໃນເວລາມື້ນີ້ ຖ້າຕົກທຸກ ຂໍໃຫ້ພົ້ນຈາກທຸກ ຖ້າເຖິງສຸກ ກໍຂໍໃຫ້ສຸກຍິ່ງໆຂຶ້ນໄປ ຕາບຕໍ່ເທົ່າເຂົ້າສູ່ພະນິບພານ ໃນອະນາຄົດຕະການ ອັນຈະມາເບື້ອງໜ້ານັ້ນເທີ້ນ. ສາທຸ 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 ອະນຸໂມທາມິ. ສາທຸ ສາທຸ. ອີກປະການໜຶ່ງ ຂໍເດຊະ ເປັນຄາລະວະປັດໄຈ ອຸປະນິໄສ ຕາມສົ່ງ ອາຍຸ ວັນໂນ ສຸຂັງ ພະລັງ. ອາຍານາມະນິ ອາທາສິເມ ອາກາສິເມ ຍາຕິມິດຕາ ກາຈາເມ ເປຕານັງ ທັກຂິນັງ ສັດຕະ ເປກະຕາ ມະນຸດສານັງ ນາຫິ ອຸນນະ ໂສໂກ ວາຍາ ບັນຍາ ປາດີ ເທວະ ຕັງ ເປຕານາມັດທາຍະ ເອວັງ ຕິດສັນຕິ ຍາຈະໂຍ ອາຍັນຈະໂກ ທັກຂິນາ ທິນນາ ສັງຄະມິ ສຸປາ ກາທິຂາລະຕັງ ອິຕາຍັດສະ ທານາໂສ ສຸກະປະຕິໂສ ຍາຕິທຳໂມຈະ ອາ ກັດຖິໂຕ ເປຕານາ ປູຊາຈາ ກະຕະ ກຸລາລາ ປະລັນຈະ ພິກຂຸນາມະໂນ ປະຕິນັງ ຕຸມ ປຸນຍັງ ປະສຸຕັງ ອະນາປະກັນຕິ. ສາທຸ ສາທຸ. ອິມັງ ພຸດທະວະລັງ ປະຕິຄັນຫາມິ ຫັນທະທານິ ມະຍັງ ພັນເຕ ອະວຸດສາມະ ພະຫຸກິດຈະມາຍັງ ພະຫຸກະລະນິຍາ. ຍັດສະຖານິ ຕຸມເຫ ກະລະມະຍັດຖາ. ສາທຸ ສາທຸ. ຂໍຂອບອົກຂອບໃຈລູກໆຫຼານໆ ຄຸນເຖົ້າເຖົ້າແກ່ ຄຸນພໍ່ຄຸນແມ່ ລູກໆຫຼານໆ ຜູ້ນ້ອຍນ້ອຍໃຫຍ່ ລູກເດັກຫຼານນ້ອຍເຮົາ ຍິງສາວຊາວໜຸ່ມ ຜູ້ຢູ່ໃກ້ ຜູ້ຢູ່ໄກ ຕອນນີ້ກະໃສ່ບາດແລ້ວເປັນທີ່ຮຽບຮ້ອຍພີ່ນ້ອງ. ປະຊາຊົນ ຫຼືວ່າຊາວບ້ານກະໄດ້ເດີນທາງກັບເມືອເຮືອນຊານບ້ານຊ່ອງ ອອກໄຮ່ອອກນາ ຫາເຫັດຫາຫອນ ສ່ວນເຮົາກະຊິຖ້າກິນເຂົ້າຈັ່ງຊີ້ຄັບ. ພະນີ້ກະມີອົງດຽວພີ່ນ້ອງ ມີພະອົງດຽວຈຳວັດ ກະເປັນປູ່ຂອງບ່າວວົງນີ້ລະ ກະເປັນຍາດຂອງບ່າວວົງເອງພີ່ນ້ອງ. ມີພະຈຳວັດ ຫຼືວ່າຈຳພັນສາຢູ່ນີ້ກະອົງດຽວພີ່ນ້ອງ. ເປັນວັດໃຫຍ່ທີ່ກວ້າງນີ້ ແຕ່ວ່າບໍ່ຄ່ອຍມີພະມາປະຈຳຢູ່ນີ້ ກະມີແຕ່ພະອົງດຽວ ກະເປັນປູ່ເຈົ້າຂອງນີ້ລະ. ດຽວຈັກໜ້ອຍຈັ່ງຊິເດີນທາງກັບ ຈັກໜ້ອຍບ່າວວົງຊິໄປຖ່າຍພາບບັນຍາກາດອ້ອມແອ້ມວັດໃຫ້ FC ຫຼືວ່າພີ່ນ້ອງເບິ່ງນຳກັນວ່າວັດບ້ານບ່າວວົງເປັນຈັ່ງໃດ. ປາດ ເປັນຕາສະອອນໜໍ່ໄມ້ພີ່ນ້ອງ. ມັນຄືໜໍ່ໄມ້ຫຍັງນີ້? ອັນນີ້ປູ່ເພິ່ນປູກໄວ້ເດ້. ໜໍ່ໄມ້ນີ້ມັນຄືໜໍ່ໄມ້ຫຍັງພີ່ນ້ອງ? ຜູ້ໃດຮູ້ບອກບ່າວວົງແດ່ ຄືໜໍ່ໄມ້ຫຍັງນີ້? ບ່າວວົງບໍ່ຄ່ອຍເຫັນເດ້ ໜໍ່ໄມ້ລາຍແບບນີ້. ອັນນີ້ປູ່ເພິ່ນປູກໄວ້ ອັນນີ້ເປັນຫອມເປ ຫຼືວ່າຜັກຊີຝຣັ່ງ ຫຼືວ່າຜັກຊີໃບເລື່ອຍ. ປູ່ເພິ່ນເປັນຄົນມັກປູກພີ່ນ້ອງ. ໝາກພອງໝາກພ້າວນີ້ກໍເຕັມຢູ່ ແຕ່ບໍ່ມີໝາກ ມີແຕ່ຕົ້ນແໝ. ສະອອນໜໍ່ໄມ້ແໝ. ແຕ່ວ່າກໍມີອັນຮອຍເຂົາເຈົ້າສັບໄປກິນເນາະ ເພິ່ນກໍບໍ່ໄດ້ຫວງດອກພີ່ນ້ອງ. ຖ້າຜູ້ໃດຢາກເພິ່ນກໍໃຫ້ເອົາໄປກິນ ກໍເອົາໄປແກງໄດ້. ອັນນີ້ເພິ່ນບໍ່ໄດ້ຫວງ ບໍ່ໄດ້ຫ້າມເດ້. ບໍ່ວ່າຈະເປັນຫົວສີຂອກ ຫົວສີໄຄ ກໍບໍ່ໄດ້ອຶດພີ່ນ້ອງ. ນີ້ປູ່ເພິ່ນຄົນມັກປູກ. ອັນນີ້ກໍຈະເປັນໜອງລວມຂອງໝູ່ບ້ານ. ອັນນີ້ເປັນໃບຜັກແປ້ງນົວ ແລ້ວຜັກໄຊຢາ ປູ່ເພິ່ນປູກໄວ້ພີ່ນ້ອງນີ້. ຜູ້ໃດຢາກກໍເອົາໄປກິນໄດ້ ເພິ່ນກໍບໍ່ໄດ້ຫ້າມ ບໍ່ໄດ້ຫວງເດ້. ແຕ່ວ່ານາ ມັນຊິຮົກແດ່ຈັກໜ່ອຍ ເພາະວ່າມັນກໍບໍ່ມີຄົນມາເບິ່ງມາອະນາໄມພີ່ນ້ອງ ເພາະວ່າເພິ່ນກໍຢູ່ຜູ້ດຽວ ຢູ່ຜູ້ດຽວພັດແກ່ຊະລາແລ້ວພີ່ນ້ອງ. ອາຍຸປູ່ກໍຢາກຈະໃກ້ຄຽງກັບອາຍຸຂອງອັນ ຈ້າບ່າວວົງ ສ່ຳກັນເລີຍ ໃກ້ໆກັນພີ່ນ້ອງ ບໍ່ຫຼຸດບໍ່ລື່ນກັນ ເປັນຍາດຫ່າງໆ ກໍບໍ່ຫ່າງພີ່ນ້ອງ ກໍຍາດສະໜິດນີ້ລະ. ນີ້ກໍເປັນທາດ ຫຼືວ່າເຈດີຂອງອັນປູ່ບ່າວວົງເອງ ເພິ່ນເສຍໄດ້ຫຼາຍປີແລ້ວພີ່ນ້ອງ. ມັນຈະເປັນເຄືອມັນແກ້ວ ຫຼືວ່າມັນຫວານນັ້ນເອງ ກໍຈະຮົກໆແດ່ຈັກໜ່ອຍ. ສະອອນໝາກຂຽບແໝ ຫຼາຍ ໝາກຂຽບ ຫຼືວ່ານ້ອຍໜ້າ. ອັນນີ້ຄືໝາກຂຽບ ມັນແກ່ເຕັມທີ່ແລ້ວພີ່ນ້ອງ ຖ້າໃຫ້ມັນສຸກຕ້ອງເອົາໄປເກັບແລ້ວເອົາໄປໂບມ. ນີ້ ຫຼາຍເດ້ໝາກຂຽບນີ້. ຕອນນີ້ຊາວບ້ານກຳລັງພາກັນເກັບຕົ້ນ ມ້ຽນອຸປະກອນ. ນີ້ ອັນນີ້ຄືປູ່ບ່າວວົງເອງ. ໂອ້ຍ ນີ້ ຈຳພັນສາຢູ່ອົງດຽວພີ່ນ້ອງ ອາຍຸເພິ່ນກໍຫຼາຍແລ້ວລະ. ເພິ່ນກຳລັງສັນເຂົ້າຢູ່ ບໍ່ມີເນນຊ້ຳ ບໍ່ມີເນນຊ່ອຍຫຍັງ ອົງດຽວເລີຍ. ຊິເອົາສະອອນໝາກຂຽບນີ້. ບັນຍາກາດຄືຝົນຊິຕົກພີ່ນ້ອງ ມື້ນີ້ຝົນບໍ່ຕົກເດ້ ແຕ່ວ່າຄຶ້ມຢູ່ ຄຶ້ມແຕ່ວ່າບໍ່ຕົກ. ຕ່ວ່າມັນກໍສະດວກສະບາຍຢ່າງໜຶ່ງ ຄືວັດມັນຕິດກັບຖະໜົນໃຫຍ່ເລີຍພີ່ນ້ອງ ຫົນທາງມັນກໍສະດວກສະບາຍຢູ່. ອີກຢ່າງກໍ ມັນກໍບໍ່ໄກຈາກເຮືອນ. ເປັນໝູ່ບ້ານບໍ່ໃຫຍ່ພີ່ນ້ອງ ເປັນໝູ່ບ້ານນ້ອຍໆ ເຮືອນກໍບໍ່ໄດ້ທີ່ ຢູ່ຫ່າງໆກັນ. ນີ້ກໍຊິປະມານນີ້ພີ່ນ້ອງ ເຮືອນຊານບ້ານຊ່ອງ ມັນກໍຢາກຫ່າງ ເພາະວ່າມັນເປັນບ້ານຈັດສັນພີ່ນ້ອງ ໝູ່ບ້ານອັນຈັດສັນ ໝູ່ບ້ານອັນເຮັດໃໝ່. ແຕ່ວ່າມັນມີຫຼາຍຄຸ້ມ ຄືບ່າວວົງວ່າ. ເບຣກລົດກະເບິດແລ້ວ. ໄດ້ຫຍັງກິນນີ້? ຍັງ ປີ້ງປາຕົວະ. ກິນປີ້ງປາອີກແລ້ວ. ເມື່ອຄືນນີ້ກໍກິນປີ້ງປາ ນີ້ກໍກິນປີ້ງປາ. ເຂົາກໍປີ້ງແຕ່ປາໃຫ້ກິນເນາະ. ຊິກິນຫຍັງຊະ? ແລ້ວຈັ່ງເນາະ. ເອົາໝູໄປວ່າຫຍ້ຳບໍ່ໄດ້. ໝູກໍຫຍ້ຳບໍ່ໄດ້ ປາກໍກິນດຸກໍບໍ່ຢາກເນາະ. ກິນດຸກິນດັນ ກິນຄູ່ມື້ຄູ່ຄາ ມັນກໍບໍ່ຢາກເດ້ພີ່ນ້ອງ. ຈັກຊິກິນຫຍັງ? ແມ່ນ ເຊົ້າ ທ່ຽງ ແລງກໍປາ ປາ ປາ. ເປັນເຮົາກໍເບື່ອຄືກັນ ຂະໜາດເຮົາຍັງບໍ່ຢາກປານໃດ. ແມ່ນ. ກິນຜັກກໍວ່າຫຍ້ຳບໍ່ໄດ້ພີ່ນ້ອງ ແຕ່ວ່າຫຍ້ຳແກງ ອັນຫຍັງກໍແກ່ນຄູນນະໄດ້. ເອົາ ໄປຫາແນວກິນກໍເຮົາກໍໄດ້. ໂອເຄ ພີ່ນ້ອງ ມາຮອດນີ້ ບ່າວວົງຊິໄດ້ຈົບຄລິບໄວ້ພຽງເທົ່ານີ້. ສຸດທ້າຍນີ້ ບ່າວວົງຕ້ອງຂໍຂອບຄຸນຂອບໃຈ FC ຫຼາຍໆ ທີ່ເຂົ້າມາຕິດຕາມ ທີ່ເຂົ້າມາຄອມເມັນ ກົດໄລ ກົດແຊ ເຂົ້າມາເປັນກຳລັງໃຈໃຫ້ບ່າວວົງ. ດຽວພໍ້ກັນໃໝ່ EP ໜ້າ ພີ່ນ້ອງ. ສະບາຍດີ.